ປະມານຈັກມື້ນີ້ບັດນີ້? ຮອດ ຫ້າມື້ ຫົກມື້. ຫ້າຫົກມື້. ໂດຍ. ໂອ້ ເຫິງເຕີບຢູ່ຊະເນາະ. ໂດຍ. ຫຼາຍມື້ເຕີບຢູ່ ພີ່ນ້ອງເນາະ. ມີແຕ່ວ່າສະຫຼຸບງ່າຍໆເລີຍ ກໍມີແຕ່ວ່າ ບໍ່ຊຽງເນາະ ກໍຊິເອົາຊ່າງບ້ານນ້ອງປັອບ ເພິ່ງແລ້ວສົດໝາດໆນີ້ແຫຼະພີ່ນ້ອງເນາະ ຫຼືວ່າທີ່ວ່າເຮືອນຊານນີ້ມີຫຍັງແດ່? ໂດຍ. ເຈົ້າຊິຕອບເພິ່ນວ່າແນວໃດ? ເອົ້າ ບັດນີ້ ໄອກ່ອນ. ໂອ້ຍເນາະ ພີ່ນ້ອງ. ໄປແລ້ວແມ່ນ້ອງເອິງກັບນ້ອງຕີ ພາກັນໄປຫາໜໍ່ໄມ້ ແລ້ວກະຫາຟືນມານຳເນາະ. ແຕ່ວ່າພົບເຈີທາງທີມງານ ທາງວ່າບຸນສາລະວັນກໍໄດ້ຮັບມາແລ້ວພີ່ນ້ອງເນາະ. ບໍ່ຊຽງກໍເອົາລົດຈອດໄວ້ຂ້າງລ່າງລຸ່ມໆພຸ້ນພີ່ນ້ອງ ບໍ່ໄດ້ເອົາຂຶ້ນມາ ເພາະວ່າຍ່າງລັດມາໝ່ອງອັນນ່າ ທີ່ດິນແປງໃໝ່ລາວນີ້ແຫຼະພີ່ນ້ອງເອີຍເນາະ. ເປັນຈັ່ງໃດອັນນີ້ເນາະ ຄືພາກັນນັ່ງຄັກແທ້ ບໍ່ໜາວບໍ່? ຮະ? ໂອ້ຍ ເຮັດ ພີ່ນ້ອງເອີຍເນາະ ຈຸກກະໂຈດຢູ່ອັນນີ້. ຊອດເລີຍ ປຽກເບິດເລີຍບໍ່ເຮືອນເຈົ້ານະ? ສັງກະສີມັນຂີ້ໝ້ຽງໄດ໋ເນາະ. ໝົດເດ້ນີ້. ໂອ້ ກັດເດ້ນີ້ເນາະ. ໂອ້ຍ ເອົາພີ່ນ້ອງ ນັ່ງຈັກໜ້ອຍກ່ອນຊະ. ກັດມາແກະ ໝົດຂຶ້ນຢູ່ຕີນເລີຍລູກເອີຍ. ບໍ່ແຮງແລ້ວນີ້ເນາະ. ເອົາແມ່ ໃຫ້ກູນັ່ງເຫງົາອັນນີ້ຢູ່ບໍ່ຈັກ ຄົນລະສອງຫໍ່. ພໍໄດ້ ເອົາລະ ໂອ້ຍເນາະ ເອົາແມ່ຕູ້ ຂອບໃຈເດີ. ເອົາ ຄົນລະສອງຫໍ່ ພໍດີເລີຍ. ເອົາສຸດທ້າຍ ເອົາເບິດຖົງເລີຍເນາະ. ໜາວຟ້າຝົນຕົກ ຈັກຊິໄປທາງໃດພີ່ນ້ອງເອີຍເນາະ. ເອົາເນາະ ພີ່ນ້ອງເນາະ ສະບາຍດີເດີພີ່ນ້ອງເນາະ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງນຳກັນເບິດສູ່ຜູ້ສູ່ຄົນພີ່ນ້ອງເນາະ. ພົບເຈີກັນກະເວລາທ່ຽງເນາະ ທ່ຽງຟ້າຝົນຕົກ ມາຕິດຕາມນຳກັນອີກ ເຂດທາງແມ່ນ້ອງເອິງເນາະ. ເພາະວ່າມື້ວານນີ້ກະວ່າຊິມາສົ່ງໄມ້ ວ່າຊິມາສົ່ງໄມ້ອັນເຮືອນລາວນີ້ແຫຼະ ແຕ່ວ່າຟ້າຝົນຕົກນີ້ແຫຼະພີ່ນ້ອງ ເລື່ອນອີກມື້ວານນີ້. ມື້ນີ້ກະເລື່ອນອີກມື້ນີ້ ເພາະວ່າຂົວໝ່ອງເຂົາເຈົ້າຫັກ ແລ້ວເຂົາເຈົ້າທາງເວັ້ນຫັ້ນ ນ້ຳຖ້ວມແບບ ປ້າ ພີ່ນ້ອງ ບໍ່ໄດ້ເລີຍເນາະ. ກໍເລີຍຍຸຕິກ່ອນມື້ນີ້ກະພີ່ນ້ອງເນາະ ຟັງເບິ່ງຟ້າຝົນອາກາດນີ້ແຫຼະພີ່ນ້ອງເນາະ. ເອົາ ກະບໍ່ເປັນຫຍັງເນາະພີ່ນ້ອງເນາະ ມາຕິດຕາມໃຫ້ພີ່ໃຫ້ນ້ອງເບິ່ງນຳກັນເນາະ. ພຸ້ນລະ ດຽວຊິພ່ວງໄປເບິ່ງກ່ອນ ບັດນີ້ທາງນ້ອງຕີກັບທາງແມ່ນ້ອງເອິງຫາກໍມາແຕ່ຫາໜໍ່ໄມ້ ແລ້ວກໍແກ່ຟືນແກ່ຫຼົວມາ ແລ້ວແຕ່ວ່າພົບເຈີທາງອັນນ່າວ່າບຸນສາລະວັນ ກໍໄດ້ຂຶ້ນມາສົ່ງເນາະພີ່ນ້ອງ. ຢ່າຟ້າວມາລະ ຢ່າຟ້າວມາ ແມ່ນ້ອງເອິງເນາະ ໄປເດີແມ່ເດີ. ເອົາ ຢູ່ດີມີແຮງ ນັ່ງໜາວຢູ່ພີ່ນ້ອງເນາະ. ໂອ້ຍ ໄປ ສີລາຍອ້ອຍຖ້ອຍຢູ່ນີ້ເນາະ. ເປຍກໆ ພີ່ນ້ອງເນາະ ທີ່ດິນ. ແຕ່ວ່າຫຼັກຮົ້ວຫຼັກຫຍັງຕ່າງໆ ກໍຍັງຢູ່ຈຸດກຸ່ມ ມຸມເກົ່າມຸມເດີມ. ເອົາ ດຽວມາແຈ້ງພີ່ແຈ້ງນ້ອງນຳກັນເລີຍເນາະ ຄລິບນີ້ພີ່ນ້ອງເນາະ. ສະຫຼຸບເລື່ອງຄ່າຊ່າງ ຫຼືວ່າຈະເອົາຊ່າງເນາະ ດຽວແຈ້ງພີ່ແຈ້ງນ້ອງນຳກັນຄລິບນີ້ເລີຍ ສະຫຼຸບນຳກັນເນາະພີ່ນ້ອງເນາະ. ດຽວໄປແຈ້ງກັບທາງແມ່ນ້ອງເອິງ ແລ້ວກໍພ້ອມກັນເລີຍເນາະພີ່ນ້ອງເນາະ ວ່າຊິເອົາຊ່າງທີມງານໃດເນາະພີ່ນ້ອງເນາະ. ເອົາ ດຽວມາພູດມາຄຸຍມານຳກັນ. ເມື່ອວານນີ້ເຮົາກໍຖາມນຳກັນແລ້ວພີ່ນ້ອງເອີຍ ແຕ່ວ່າມື້ນີ້ເຮົາຊິມາສະຫຼຸບເອົາຊ່າງ ແລ້ວກໍມີແຕ່ວ່າເຮົາລໍເບິ່ງໄມ້ມາສົ່ງ ແລ້ວກໍແມ່ນຟ້າຝົນບໍ່ຕົກ ກໍແມ່ນວ່າພ້ອມດຳເນີນການເລີຍເນາະພີ່ນ້ອງເນາະ. ຕິດຕາມເບິ່ງນຳກັນ. ໄປເນາະ ຍ່າງມາເບິ່ງຈັກໜ້ອຍພີ່ນ້ອງເອີຍເນາະ ດຽວຈັ່ງມາເບິ່ງນຳກັນອີກຕອນໜ້າພຸ້ນແຫຼະ. ພີ່ນ້ອງເນາະ ໂພດໂພອັນນີ້ ໂພທາງນັ້ນມາແລ້ວອາບນ້ຳອາບໃນເລີຍ. ສົງໄສນີ້ຊົງຊິບໍ່ໄດ້ເຂົ້າຝາໄວ້ແລ້ວລະພີ່ນ້ອງເນາະ ເພາະວ່າບວກກັບຟ້າຝົນ ຟ້າຝົນຕົກເນາະ ຜ້າກະຈານເຮົາກະຢູ່ນີ້ແຫຼະ. ເປັນຈັ່ງໃດອັນນີ້ເນາະ? ໂອ້ ພາກັນລຸຍເອົາຫຍັງກໍກະເລ້ຍແທ້ນີ້. ເອົາ ຄັກແນ່ດີໆນີ້ເນາະ. ອັນນີ້ໄປເອົາຟືນບໍ່ນີ້ນະ? ໄປຫາໜໍ່ໄມ້ນຳບໍ່? ໂດຍ ໄປສອງຮອບແລ້ວ. ອໍ ໄປມາສອງຮອບແລ້ວ. ໂດຍ ນ້ອງເອັມມາກໍໃຫ້ເມືອກ່ອນ. ອໍ ເບິ່ງນີ້ໄປກ່ອນໄດ້ຢູ່ດອກ ເຊື່ອໆຫັ້ນລະ ໄປກັບນ້ອງຕີເນາະ. ໂດຍ ກັບເອື້ອຍ. ແຕ່ວ່ານ້ອງຕີປ່ຽນແລ້ວພີ່ນ້ອງເອີຍ ອາບນ້ຳແລ້ວ. ໂດຍ. ເນາະ ເອົາ ກະຊ່ວງແລງມື້ວານນີ້ບໍ່ໄດ້ເຂົ້າມາ ແທ້ຈິງກະຊິ ຖ້າວ່າຟ້າຝົນບໍ່ຕົກກະຊິເຂົ້າມາ ແລ້ວກະຊິມາແຈ້ງເລື່ອງລາວສຳລັບທາງບ້ານເຮືອນຊານນີ້ແຫຼະເນາະ. ໂດຍ ແຕ່ວ່າກະບໍ່ທົ່ງບໍ່ທັນພີ່ນ້ອງເອີຍ. ເອົາເປັນມື້ນີ້ເລີຍຊະເນາະ ເວລາກະໄດ້ຢູ່ພີ່ນ້ອງ ປະມານທ່ຽງໆໜ້ອຍໆ ຕອນນີ້ກະດຽວແຈ້ງນຳກັນເລີຍເນາະ ແຈ້ງນຳກັບສະພາບຟ້າຝົນອາກາດແບບນີ້ແຫຼະພີ່ນ້ອງເອີຍເນາະ. ເນາະ ບໍ່ໜາວໂພໂລບໍ່ນີ້? ໜາວ. ໂອ້ ດີໆ ນີ້ເນາະ. ໂອ້ ນ້ອງຕີກະໂພດອັນນີ້. ໃຊ້ຟືນເອົາໄວ້ໃສບາດນີ້ນະ? ລາວໄວ້ຢູ່ເຮືອນລາວເດ້ ເຮົາກໍໄວ້ຢູ່ເຮືອນເຮົາ. ປຽກເບິດເລີຍເນາະ. ໂດຍ. ເອົາຢູ່ໃສນະ ອັນຟືນ? ເອົາຢູ່ແຄມທາງເດ້. ຮະ? ແອມ ເອົາຢູ່ແຄມທາງ. ເອົາຢູ່ແຄມທາງ ຟືນກໍມີບໍ່ນະ? ໂດຍ. ໂອ້ ຄືດີແທ້. ເອົາຢູ່ພູ. ກັບວ່າຊິເຂົ້າມາເບິ່ງທາງອັນນ່າ ເຮືອນນ້ອງຕີແດ່ວ່າເຂົ້າຝາກະຈາດແລ້ວບໍ່ ວ່ານະ ມາເບິ່ງວ່າຍັງຢູ່ ຍັງບໍ່ທັນໄດ້ເຂົ້າຢູ່. ຍັງຝົນຕົກແຮງ. ກໍເລີຍເອົາ ບໍ່ໄດ້ຊັ້ນ. ຄືວ່າແລ້ວ ຝົນນີ້ມັນຕົກຊຸມື້ໃດ໋. ໂດຍ. ຄັນວ່າເຮົາບໍ່ເຮັດ ຄ່ອຍເຮັດໄປນີ້ກະ ມັນກະຄືວ່າຫັ້ນລະ ມັນກະບໍ່ແລ້ວ. ໂອ້ຍ ເບິ່ງກ່ອນເດີ ຕັ້ງຂາກ້ອງກ່ອນ. ຍັງບໍ່ທັນໄດ້ກິນເຂົ້າລະຫວາເນາະ? ໂດຍ. ອໍ ໄປແຕ່ເຊົ້າເດີ. ດຽວຄຸຍວຽກກ່ອນລະ ຈັ່ງນອນຈັ່ງກິນເນາະ. ໂດຍ. ຈັ່ງວ່າຈັ່ງກິນເຂົ້າກິນນ້ຳພີ່ນ້ອງ. ຕົກແທ້ຕົກວ່າເນາະ ບໍ່ຕິແລ້ວ ຟ້າຝົນອາກາດກະ ມາ ດຽວໃຫ້ອັນນີ້ກ່ອນ ດຽວຄຸຍກ່ອນກໍໄດ້ ດຽວທາງນ້ອງຕີມາກ້າງກະຈ້ອງໃຫ້ພີ່ນ້ອງ ຫຼົບໃຫ້ ເພາະວ່າຝົນຕົກແຮງ. ໄດ້ຟືນມາປຽກແລ້ວ ບັດນີ້ຕ້ອງຕາກແດດອີກແລ້ວບັດນີ້ເນາະ. ໂດຍ. ຕ້ອງຕາກໃຫ້ມັນແຫ້ງກ່ອນ. ເດີ ລຳໃຫຍ່ໆ ສ່ຳຊິຈຸເນາະ. ປະມານຈັກມື້ນີ້ບັດນີ້? ຮອດ ຫ້າມື້ ຫົກມື້. ຫ້າຫົກມື້. ໂດຍ. ໂອ້ ເຫິງເຕີບຢູ່ຊະເນາະ. ໂດຍ. ຫຼາຍມື້ເຕີບຢູ່. ອັນສອງຮອບແລ້ວນີ້ເນາະ. ໂດຍ. ໂອເຄ ແຕ່ວ່າ ລົດບ່າວບຸນ. ແຕ່ວ່າອັນນີ້ອັນ ບ່າວບຸນພົບເຈີເຈົ້າຢູ່ທາງບໍ່? ໂດຍ. ອໍ ເພິ່ນ ລາວກໍເລີຍຂຶ້ນມາສົ່ງເນາະ. ໂດຍ. ຄັນເຮົາກົນກໍສາມເທື່ອ ສາມຮອບເດ້ໝົດ. ແລ້ວນີ້ຍັງວ່າພົບມີລົດມາດຶງມາແດ່ເນາະ. ໂດຍ. ມາຊ່ອຍ. ເອົ້າ. ເອົາຈັກໜ້ອຍເນາະ. ໂດຍ. ຈັກໜ້ອຍຈັ່ງອາບນ້ຳພີ່ນ້ອງເອີຍ ດຽວກ່ອນ ນ້ອງຕີ ແລ້ວອັນນັ້ນ ດຽວມາອັນຈັບກ້າງນີ້ໃຫ້ອ້າຍນີ້ເດີ. ດຽວເຈົ້າເອົາຟືນແລ້ວກ່ອນກໍໄດ້. ປຽກເບິດແລ້ວຫ້ອງຄົວເຈົ້າເນາະ. ໂດຍ. ດັງກໍບໍ່ໄດ້ຊ້ຳ. ມັນທະລັກເຂົ້າໄປເນາະ ໝຸ່ນໝົດແລ້ວພີ່ນ້ອງເອີຍ. ຢູ່ໃນກະປຽກ. ຝົນຊະເນາະ. ນັ້ນແຫຼະ ຍັງວ່າເນາະ. ເບິ່ງອັນນີ້ກະພຸ້ນ. ດໂທ້ ເອົາ ຢູ່ຕັ້ງມຸມເກົ່າມຸມເດີມເຮົານີ້ແຫຼະພີ່ນ້ອງເອີຍ ເປັນແນວໃດ? ຍັງຈຸໄຟບໍ່? ໂດຍ. ຈຸໄຟເຮັດກັບເຂົ້າບໍ່? ປຽກໆໆ ພີ່ນ້ອງເອີຍ. ວ່າຊິໄດ້ແລ່ນອອກມາແດ່ ບັດ ເຕະມາ ອັນນີ້ອີກແຫຼະ. ໄປຫາພື້ນກໍທ່າມກາງສາຍຝົນເລີຍເນາະ. ກົດດີໆ ນີ້ເນາະ. ອ່ະ ລົບກວນຈັບຄືເກົ່າກ່ອນ. ອຶບ ອຶບ ໂອ້ຍ ເອົາ ຂໍຊົນນຳແດ່ເນາະ. ອັນນີ້ນັ້ນອອກມາເບິດຊະບໍ່? ຖ້າວ່າບໍ່ບຸນບໍ່ອັນມາສົ່ງກະ ໂດຍ. ຈັກຮອບເຈົ້າວ່ານະ ເບິດນີ້? ຮອດລະສາມຮອບ ສີ່ຮອບ ສາມສີ່ຮອບ. ໂດຍ. ສາມສີ່ຮອບນີ້ພາຍໃນມື້ດຽວ. ໂດຍ. ພີ່ນ້ອງເອີຍ ໜັກແລະຝົນຕົກ ນີ້ກໍຕ້ອງໄປພັນເອົາອີກແມ່ນບໍ່? ໂດຍ ພັນ ຜ້າສິ້ນພັນເອົາໄດ໋ພີ່ນ້ອງ ນີ້ກໍບໍ່ແມ່ນງ່າຍເດ້ນີ້. ອັນນີ້ບໍ່? ໂດຍ. ປາດໂທ້ ຫວີຕ່ຳໆ ເລີຍເນາະ. ໂດຍ ເຮັດແພງໆ. ເອີ ຮອດແລ້ວນີ້ເນາະ. ເອົາແຫຼະ ກະມາພູດມາຄຸຍມາແຈ້ງນຳກັນເລີຍບາດນີ້ພີ່ນ້ອງເນາະ. ອັນນີ້ກໍຕາມຄວາມເໝາະສົມເນາະ ແລ້ວກໍຕາມຄວາມທີ່ໃຫ້ຄວາມສຳຄັນ ແລ້ວກໍຕາມຄວາມທີ່ ອັນນ່າ ເຫັນຜົນງານເນາະ ແລ້ວກໍຕາມຄວາມທີ່ ອັນນ່າ ເພິ່ງພໍຈາກທາງຜູ້ເບິ່ງ ແລ້ວກໍຜູ້ຊົມເນາະ. ເອົາ ດຽວແຈ້ງເລີຍ ກະເລື່ອງເຮືອນທາງແມ່ນ້ອງເອິງນີ້ແຫຼະພີ່ນ້ອງ. ມື້ວານນີ້ເອົາຊ່າງມາເນາະ ໂດຍ ເອົາຊ່າງມາແລ້ວ ຊ່າງນີ້ ທາງນີ້ເພິ່ນກໍ ເພິ່ນຢາກໄດ້ນັ້ນ 25 ລ້ານກີບພີ່ນ້ອງ. ແຕ່ແລກ ຕອນແລກໆ ນະ ເພິ່ນຢາກໄດ້ 30 ລ້ານ ໂດຍ ເຮືອນ 4 ຄູນ 6 ຈຳນວນຫົກເສົາ ແລ້ວບັດນີ້ເພິ່ນຫຼຸດໄດ້ໃຫ້ 25 ລ້ານກີບພີ່ນ້ອງເນາະ ແລ້ວກະຫຼຸດໄດ້ສ່ຳນັ້ນເລີຍ. ຫຼັງຈາກນັ້ນກໍເລີຍ ໂອ້ ພີ່ນ້ອງເອີຍ ມັນກະຕາມເຮົາເນາະ ຄັນຊິວ່າກໍມັນກະແພງໂພດ ເຮືອນ 4 ຄູນ 6 ມັນກະບໍ່ໄດ້ໃຫຍ່ປານໃດຫັ້ນນະພີ່ນ້ອງເອີຍ. ກໍເລີຍໄປປຶກສາກັບທາງທີມງານພໍ່ເກດ ຢູ່ບ້ານສະທຶມຫັ້ນແຫຼະເນາະ ເພິ່ນກະອາດຈະຮູ້ຈັກກັນຢູ່ດອກພີ່ນ້ອງເນາະ. ທາງຊ່າງເພິ່ນກະໃຫ້ຄຳສະເໜີມາ 21 ລ້ານ ແຕ່ບໍ່ຊຽງຕໍ່ເພິ່ນເປັນເລກບໍ່ງາມເລີຍ ກະ 20 ລ້ານຫັ້ນແຫຼະ ມື້ວານນີ້ 20 ລ້ານກີບເນາະ. ແລ້ວກະນັ້ນແຫຼະ ບາດນີ້ເນາະ ທາງພີ່ນ້ອງ FC ວ່າລາຄານີ້ກໍວ່າພໍດີພໍຟັງ ກະບໍ່ເກີນກັບແພງເນາະ. ກໍເລີຍເຮັດແນວໃດຊະພີ່ນ້ອງເນາະ ມີແຕ່ວ່າສະຫຼຸບງ່າຍໆເລີຍ ກໍມີແຕ່ວ່າບໍ່ຊຽງເນາະ ກໍຊິເອົາຊ່າງບ້ານນ້ອງປັອບ ເພິ່ງແລ້ວສົດໝາດໆນີ້ແຫຼະພີ່ນ້ອງເນາະ ຫຼືວ່າທີມງານພໍ່ຊ່າງແດ່ຄືກັນ ອັນນີ້ກໍເນາະ ຫຼືວ່າທາງພໍ່ເກດນີ້ແຫຼະພີ່ນ້ອງເອີຍເນາະ. ໃນລາຄາ 20 ລ້ານກີບ ຊິເອົາທີມງານຊ່າງ ທີມງານຊຸດນີ້ເນາະ. ໂດຍ. ແມ່ນ້ອງເອິງນີ້ເຄີຍເຫັນລາວຢູ່ບໍ່? ຄົນຢູ່ບ້ານສະທຶມນີ້ແຫຼະ ພໍ່ແຫຼ້ນະ ຊື່ລາວ. ບໍ່ເຄີຍ ບໍ່ເຄີຍເຫັນບໍ່? ໂດຍ. ເອົາ ອາດຈະໄດ້ຮູ້ຈັກນຳກັນຫັ້ນແຫຼະພີ່ນ້ອງເນາະ ສ້າງຄວາມຄຸ້ນເຄີຍ ເພາະວ່າເພິ່ນຈະໄດ້ມາປຸກສ້າງເຮືອນໃຫ້ ແລ້ວກໍອາດຈະໄດ້ຮູ້ຈັກຄຸ້ນເຄີຍ ແລ້ວກໍ ໂດຍ ຈະໄດ້ນີ້ນຳກັນຍາວໆແຫຼະພີ່ນ້ອງເນາະ. ລາຄາ 20 ລ້ານເນາະ ທາງພີ່ນ້ອງ FC ກໍເຫັນດີນຳຫຼາຍເນາະ ກໍເລີຍເອົາລາຄາ 20 ລ້ານກໍຕາມນັ້ນແຫຼະບາດນີ້ພີ່ນ້ອງເອີຍເນາະ. ເປັນຈັ່ງໃດພີ່ນ້ອງເອີຍ ມີແຕ່ວ່າເຮົາລໍເບິ່ງໄມ້ ໄມ້ກໍວ່າຊິມາມື້ນີ້ໂລດ ຝົນຕົກແຮງ ນ້ຳຖ້ວມຂົວ ໂດຍ ມາບໍ່ໄດ້ອີກ ເລື່ອນອີກຄືເກົ່າ. ໂອ້ຍ ພີ່ນ້ອງ ວ່າຊິໄດ້ເບິ່ງໄມ້ງາມໆຢູ່ວ່າ ແຕ່ວ່າກໍເວົ້າເຖິງຄັນວ່າມານີ້ກໍມັນປຽກເນາະ. ໂດຍ ໄມ້ເຮົາກໍຕ້ອງຫາແນວປົກມາຮອງອີກແຫຼະພີ່ນ້ອງ. ຈັກມື້ໃດມັນຊິຢຸດຊິເຊົານີ້ກະ ເຈົ້າວ່າເປັນເດືອນພຸ້ນບໍ່ຈັກ. ໂດຍ ຄັນວ່າເປັນເດືອນນີ້ ຄັນຕົກແບບນີ້ຊຸມື້ນີ້ ພໍແຮງພີ່ນ້ອງເອີຍ ນ້ຳຖ້ວມເບິດແຖວນີ້ນີ້. ໜຶ້ງເຂົ້າກໍບໍ່ໄດ້ຊ້ຳ. ເອີ ໜຶ້ງເຂົ້າບໍ່ໄດ້ ຍັງໄຄເນາະ ຍັງຊິກິນເຂົ້າບໍ່ໄດ້ພຸ້ນແຫຼະ. ໂອ້ ໜຶ້ງບໍ່ໄດ້ແລ້ວກໍກິນບໍ່ໄດ້ແລ້ວເນາະ. ໂດຍ. ເອົາແຫຼະເນາະ ມາແຈ້ງນຳກັນເລີຍເນາະ ໂດຍ ຮັບຮູ້ນຳກັນພີ່ນ້ອງເອີຍ. ຊິເອົາຊ່າງທັງທີມງານພໍ່ເຂດເນາະ ໃນລາຄາ 20 ລ້ານກີບ ບ້ານແມ່ນ້ອງເອິງ. ມີແຕ່ວ່າເຮົາລໍທາງໄມ້ມາ ແລະ ຄັນວ່າຟ້າຝົນເປັນໃຈ ແລ້ວໃຫ້ເພິ່ນມາດຳເນີນການບາດນີ້ເນາະ. ໂດຍ ແລະກະທາງເສົາປູນຕໍ່ນີ້ບໍ່ຊຽງສ້າງແລ້ວ ມີແຕ່ວ່າອີກບໍ່ກີ່ມື້ດຽວກໍຈະແລ້ວດອກເນາະ. ອັນນີ້ກໍ ໂດຍ ເພາະວ່າເຂົາເຈົ້າດຳເນີນການເຮັດແລ້ວນະພີ່ນ້ອງ ມັນກໍແຄ່ຫົກຕົ້ນຫົກເສົາໜຶ່ງເນາະ ກໍບໍ່ຫຼວງບໍ່ຫຼາຍປານໃດ. ເອົາ ອີກບໍ່ນານເກີນລໍເນາະພີ່ນ້ອງເນາະ. ຝາກພີ່ຝາກນ້ອງກົດຕິດຕາມ ກົດໄລກົດແຊ ລຸ້ນຊົມນຳກັນຫັ້ນແຫຼະພີ່ນ້ອງເນາະ ເພາະວ່າມັນເປັນວຽກງານທີ່ເຮົາຕ້ອງຕິດຕາມເດ້ນີ້ພີ່ນ້ອງເອີຍ. ເປັນ ຄັນຊິເວົ້າກໍເລື່ອງປຸກສ້າງເນາະ ໂດຍ ເລື່ອງປຸກສ້າງບ້ານເຮືອນຊານໃຫ້ລາວນະພີ່ນ້ອງ ແລ້ວກໍຫຼາຍໆເຄສທີ່ເຮົາຕິດຕາມມາເນາະ. ແຕ່ວ່າເປັນແບບທີ່ແນວເຮົາບໍ່ໜ້າຕິດຕາມ ເຮົາກໍບໍ່ຕິດຕາມເນາະພີ່ນ້ອງເນາະ. ຄັນຊິເວົ້າກໍ ຖ້າວ່າມັນເປັນໜ້າຕິດຕາມ ຫຼືວ່າພໍເປັນກຳລັງໃຈໃຫ້ທັງຜູ້ໄປຖ່າຍຄລິບ ທັງຜູ້ເວົ້ານີ້ແຫຼະພີ່ນ້ອງເນາະ. ຄັນຊິເວົ້າກໍພໍເປັນກຳລັງໃຈນະພີ່ນ້ອງເນາະ ເພາະວ່າມັນຟ້າຝົນຕົກກໍເລີຍບໍ່ມີຫຍັງພີ່ນ້ອງເອີຍ ມີແຕ່ຢາກຂໍກຳລັງໃຈຈາກພີ່ຈາກນ້ອງຫັ້ນແຫຼະເນາະ. ເພາະວ່າເຮົາກໍທຳງານຕາມໜ້າທີ່ເນາະ ແລ້ວກໍຮັບຜິດຊອບວຽກງານຕົວເອງເນາະ. ຟ້າຝົນຕົກມາກໍເຮົາກໍບຸກເບິ່ງນຳກັນຫັ້ນແຫຼະເນາະ. ໜຶ່ງມາສຳຄັນກໍຄືຜູ້ເບິ່ງຜູ້ຊົມ ເພາະວ່າເພິ່ນກໍກົດລໍລຸ້ນລໍຊົມຕິດຕາມແຕ່ລະເຄສນີ້ຕາມຂັ້ນຕອນເນາະ ວ່າເພິ່ນກໍຢາກຮູ້ວ່າມັນໄປແບບໃດມາແບບໃດເນາະ. ໂດຍ ອັນນີ້ແຫຼະບໍ່ຊຽງເລີຍວ່າ ແຕ່ລະຄລິບນີ້ກໍຄືເຮົາເຂົ້າມາແຈ້ງຍາມໃດນີ້ກໍຢາກໃຫ້ທາງປ້າລຸງນີ້ເບິ່ງຄລິບນຳກັນຍາວໆນະພີ່ນ້ອງເນາະ. ບໍ່ໃຫ້ຂ້າມໂຄສະນານຳແດ່ເນາະພີ່ນ້ອງເນາະ. ເພາະວ່າເຮົາຊິໄດ້ຮູ້ເນື້ອຫາວ່າເອົາຊ່າງນີ້ ທີມງານນີ້ ກໍຄືເຮົາມາແຈ້ງໃນຕອນນີ້ແຫຼະພີ່ນ້ອງເນາະ. ບາງເທື່ອນີ້ເຂົ້າມານີ້ຍັງບໍ່ທັນໄດ້ເບິ່ງຄລິບຊ້ຳ ຄອມເມັນກ່ອນແຫຼະພີ່ນ້ອງເອີຍ. ໂອ້ຍ ບໍ່ໄດ້ແລ້ວແບບນີ້ ບໍ່ງາມ ບໍ່ງາມ ວ່າຊັ້ນ. ເອົ້າ ງົງເລີຍບາດນີ້ ຈັກຂ້ອຍເວົ້າຫຍັງຜິດ. ເພາະສະນັ້ນກໍຢາກລົບກວນເນາະພີ່ນ້ອງເນາະ ເບິ່ງນຳກັນນັ້ນແຫຼະເນາະ ເພື່ອເປັນກຳລັງໃຈ ແລ້ວກະເພື່ອຄວາມຮັບຮູ້ນຳກັນເນາະພີ່ນ້ອງເນາະ. ເພາະວ່າເຮົາກໍເປັນຄອບຄົວດຽວກັນ ເປັນບ້ານດຽວກັນ ເບິ່ງແຍງກັນເນາະພີ່ນ້ອງເນາະ. ເອົາ ກະຊິປະມານນີ້ເນາະ ເພື່ອທີມງານເຂົ້າມາເດີ. ໂດຍ ເພື່ອທີມງານເຂົ້າມາ ດຽວບໍ່ຊຽງຊິແຈ້ງບອກທາງແມ່ນ້ອງເອິງນຳ. ໂດຍ ເພາະທີມງານເຂົ້າມານີ້ ເພິ່ນກໍຕ້ອງຖາມຢູ່ແລ້ວເນາະ. ໂອ້ຍ ໄອລາວນີ້ຫຼາຍມື້ແລ້ວເດ້ນີ້ເນາະ. ໂດຍ ຕ້ອງຫາຢາມາກິນເດ້ພີ່ນ້ອງ. ເພາະທີມງານເຂົ້າມານີ້ ໜຶ່ງນີ້ເພິ່ນກໍຕ້ອງຖາມຢູ່ແລ້ວວ່າ ໂດຍ ເຮືອນຊານນີ້ມີຫຍັງແດ່. ໂດຍ ເຈົ້າຊິຕອບເພິ່ນວ່າແນວໃດ? ເອົ້າ ບາດນີ້ ໄອກ່ອນ. ໂອ້ຍເນາະ ພີ່ນ້ອງ ຂໍໂທດຂໍອະໄພເດີ. ຖ້າທີມງານສົມມຸດເພິ່ນເຂົ້າມາຖາມເຈົ້ານີ້ ໃນເຮືອນຊານເຈົ້ານີ້ມີຫຍັງແດ່ຕອນນີ້ ເລື່ອງງົບເລື່ອງເຮືອນຊານ ເຈົ້າຊິຕອບເພິ່ນວ່າແນວໃດ? ມີຫຍັງແດ່? ເຮົາບໍ່ຮູ້. ເຫັນບໍ່ພີ່ນ້ອງ ເມື່ອຍເດ້ພີ່ນ້ອງເອີຍເນາະ. ຕອບກໍບໍ່ຮູ້ໂກຍ. ກະບໍ່ມີຫຍັງດອກ ກະຖ້າທີມງານເຂົ້າມາເພິ່ນຖາມວ່າ ເຮືອນຊານນີ້ມີງົບມີຫຍັງຄົບແລ້ວບໍ່ ເພິ່ນຊິຖາມປະມານນີ້. ເຮົາກໍໄລ່ໄປວ່າ ບໍ່ຊຽງແຈ້ງບອກວ່າມີໄດ້ແຕ່ເສົາເຮືອນ ໂດຍ ກັບເປັນປະເພດໄມ້ ໂດຍ ເນາະ. ໂດຍ ກັບຄ່າຊ່າງເນາະ. ຄ່າຊ່າງນີ້ກໍຈັ່ງສະຫຼຸບເບິ່ງນຳກັນອີກເທື່ອໜຶ່ງ ຈັກຊິພໍຫຼືບໍ່ພໍຈັ່ງໃດກໍຈັ່ງວ່າກັນພີ່ນ້ອງເອີຍເນາະ. ມີແຕ່ວ່າລໍທາງຊ່າງເພິ່ນມາດຳເນີນການ ບອກປະມານນີ້ເນາະ. ໂດຍ ທາງທີມງານເຂົ້າມາຫັ້ນນະພີ່ນ້ອງເອີຍ. ເພາະວ່າຢູ່ເຂດໃດເຮົາເຂົ້າໄປ ເຮົາກໍຕ້ອງຖາມກ່ຽວກັບງົບໃນການຕໍ່ເຕີມສ້າງ ແລ້ວຖ້າວ່າມີການປຸກສ້າງບ້ານເຮືອນຊານເນາະ. ແຕ່ວ່າເຮົາເຂົ້າມາແລ້ວ ຖ້າວ່າເພິ່ນຖາມໄປຢ່າງອື່ນກໍບໍ່ເປັນຫຍັງນະ. ໂອ້ຍເນາະ ບໍ່ໄຫວແລ້ວນີ້ພີ່ນ້ອງ ຫາກິນຢາເດີ. ມີບໍ່ຢາກິນ? ບໍ່ມີ. ຫາກິນຢາກິນນ້ຳເນາະ. ຮະ? ຊື້ແລ້ວມັນບໍ່ດີ. ຊື້ແລ້ວແຕ່ບໍ່ດີ. ໂດຍ ມັນເປັນຫຍັງຄືບໍ່ດີ? ຮະ? ມັນເປັນຈັ່ງໃດຄືບໍ່ດີ? ຕ້ອງກິນຫຼາຍໆບໍ່ ຄືກິນໜ້ອຍ? ຫຼາຍ. ໂອເຄເນາະ. ເອົາ ດຽວຫັ້ນແຫຼະ ກໍຊິໄດ້ພາກັນກິນເຂົ້າກິນນ້ຳເນາະ. ໂດຍ ທາງແມ່ນ້ອງເອິງຫາກໍມາແຕ່ວຽກກັບທາງນ້ອງຕີພີ່ນ້ອງ. ອັນຍົກຍ້າຍໄປທາງນັ້ນກໍ ໂອ້ຍເນາະ ພີ່ນ້ອງເອີຍ. ເຮັດຈັ່ງໃດນ້ອງຕີເຮົາບາດນີ້ ລໍຝົນເຊົາພຸ້ນບໍ່? ບໍ່ເຊົາໄດ້ຫຼາຍ ສິ້ນເດືອນພຸ້ນໃດ໋. ກໍແຕ່ວ່ານັ້ນກໍໂພຍໜ້ອຍໜຶ່ງເນາະ. ຝົນພາຝົນເຊົາໜ້ອຍໜຶ່ງ ກໍພາກັນປະກອບກໍໄດ້ໜ້ອຍໜຶ່ງຫັ້ນນະ ຂໍເຮັດໄປ. ເພາະວ່າມັນກໍຈັບຂຶ້ນໄປແລ້ວເອົາໄມ້ຕະປູຕອກໆ ຫາໄມ້ແນບຫັ້ນນະ. ຄັນວ່າເຂົາຜ່າໄມ້ນີ້ມັນກໍຢາກນັ້ນຈັກໜ້ອຍເນາະ. ໄປຊະພີ່ນ້ອງເນາະ ມາແຈ້ງພີ່ແຈ້ງນ້ອງ FC ເຮົານຳກັນ ປະມານນີ້ມື້ນີ້ພີ່ນ້ອງ. ຈັ່ງໃດກໍຝາກພີ່ນ້ອງກົດຕິດຕາມ ກົດໄລກົດແຊ ລໍລຸ້ນລໍຊົມຕໍ່ໄປ ສຳລັບທາງແມ່ນ້ອງເອິງ ແມ່ລູກສີ່ ຫຼືວ່າທາງສາວສີ່ເນາະ ສາວສີ່ຫຼອກແຄ. ເອົາ ບໍ່ເຊັງບໍ່ໄດ້ຊື້ຫຍັງມາໄດ້ເດີ. ໂດຍ ທາງເບິ່ງຕອນແລງເນາະ ດຽວຊິມາຢ້ຽມມາຢາມອີກເທື່ອໜຶ່ງ ອັນນະ ກັບທາງນ້ອງຈີນແຫຼະເນາະ. ໜາວແລ້ວ ສາວສີ່ຫຼອກແຄບໍ່ໄຫວແລ້ວເນາະ ໜາວແລ້ວ ຊິປ່ຽນເສື້ອແລ້ວເນາະ. ເອົາ ຊະເນາະ ມີແຕ່ວ່າ ເອົາ ສະບາຍດີເນາະ. ໂດຍ ສະບາຍດີ. ໂອ້ຍ ໂດຍ ມືຈົນຫ່ຽວເນາະ ມືຈົນສັ່ນເນາະ. ໂດຍ ປາດໂທ້ ດີໆນີ້ເນາະ. ເອົາ ໂອເຄເດີ. ໂດຍ ຫາກິນເຂົ້າກິນນ້ຳບັດນີ້ເນາະ ວ່າກັນພີ່ນ້ອງເອີຍ. ເອົາ ຂອບໃຈນ້ອງ ທາງນ້ອງຕີພີ່ນ້ອງເອີຍເນາະ. ໂອ້ຍ ເອົາ ໜາວເນາະ. ໄປຫັ້ນແຫຼະເນາະ ດຽວ ອັນນ່າ ໃຫ້ທາງນ້ອງເພິ່ນຫາກິນເຂົ້າກິນນ້ຳ ພີ່ນ້ອງ ມີຫຍັງເພີ່ມເຕີມຈັ່ງໃດກໍຈັ່ງວ່າຈັ່ງຄຸຍ ມາຕິດຕາມ ມາພູດມາຄຸຍນຳກັນອີກລອບໜຶ່ງເນາະ ພີ່ນ້ອງເນາະ. ໄອລາວກໍເນາະ ໄອຕັ້ງແຕ່ມື້ນັ້ນພຸ້ນບໍ່? ປ້າ ໄອເຮື້ອຣັງແລ້ວບໍ່ຈັກອັນນີ້ ໄອໄປໄອມາເລືອດອອກນະ ພໍແຮງໄດ໋ນີ້ເນາະ. ເວົ້າເລື່ອງໄອນີ້ມັນບໍ່ໄດ້ເວົ້າຂອງໃຜແຫຼະພີ່ນ້ອງ ໄອນີ້ກໍຍາກເນາະ ຄັນຊິເວົ້າກໍເຈັບ. ເອົາ ຂ້າງນີ້ເປັນໂຮງຮຽນ ໂຮງຮຽນເນາະ ອີກເດືອນປາຍນີ້ກໍຊິໄດ້ເປີດແລ້ວພີ່ນ້ອງ ເປີດຮ່ຳເປີດຮຽນແລ້ວນີ້ເນາະ ເດືອນປາຍນ້ອຍໆນີ້ແຫຼະ. ເຂົາເຈົ້າກໍເຂົ້າໂຮງຮ່ຳໂຮງຮຽນຢູ່ນີ້ແຫຼະພີ່ນ້ອງເອີຍເນາະ. ໂທ້ ເບິ່ງສະພາບອາກາດ ໂອ້ ດີໆນີ້ພີ່ນ້ອງເອີຍເນາະ. ໄປເນາະ ລ່ຳລາອີກຄືເກົ່າຄືເດີມເດີເນາະ ມາແຈ້ງທາງພໍ່ລຸງ FC ເຮົານຳກັນ ປະມານນີ້ເນາະພີ່ນ້ອງເນາະ. ມີຫຍັງເພີ່ມເຕີມຈັ່ງໃດກໍຕິດຕາມເບິ່ງນຳກັນອີກຕໍ່ໄປເນາະ. ເອົາ ລ່ຳລາກ່ອນ ບາຍບາຍເດີພີ່ນ້ອງເດີເນາະ. ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງນຳກັນເນາະ ກັບຟ້າຝົນອາກາດຕົກດິນອີກຄືເກົ່າຄືເດີມພີ່ນ້ອງເອີຍ. ໂອ້ຍເນາະ.